ທ່ານຜູ້ຊົມ ສຳລັບຕອນນີ້ອອກມາອີກແລ້ວສຳລັບຄູ່ທີສອງ. ຄູ່ທີສອງນີ້ເປັນການພົບກັນລະຫວ່າງທະນາຄານພັດທະນາລາວ ແຂ່ງຂັນກັບທາງວັດໃໝ່ສວນລາດແຫຼງຢູ່ເບື້ອງຊ້າຍ, ທະນາຄານພັດທະນາລາວ LDB ເປັນເຮືອເຢິງຢູ່ແລ້ວຢູ່ເບື້ອງຂວາ. ອອກມາແລ້ວ ສອນປະສິດ ຈະມາເບິ່ງນຳກັນວ່າຄູ່ທີສອງຢູ່ໃນຮອບທີສອງນີ້ ແມ່ນຂ້ອຍເຢິງລໍຖ້າ ນັ່ງຈົນເມື່ອຍ ລໍຖ້າຈົນເມື່ອຍ. ທະນາຄານພັດທະນາລາວ LDB ເພິ່ນວ່າ ປີນີ້ຂ້ອຍບໍ່ໃຫ້ຜູ້ໃດທີ່ຈະມານຳໜ້າຂ້ອຍແນ່ນອນ. ແຕ່ຕອນນີ້ເຫັນໄດ້ວ່າ ເຮົາເຫັນຢູ່ເບື້ອງຊ້າຍເນາະ ກໍຄືສວນລາດແຫຼງ ວັດໃໝ່ນີ້. ເອົາແລ້ວພີ່ນ້ອງເອີຍ ເອົາແລ້ວພີ່ນ້ອງເອີຍ ສຳລັບຕອນນີ້ເຂົ້າສູ່ຕີໂຄ້ງກັນແລ້ວ. ສວນລາດແຫຼງກໍຄືວັດໃໝ່ຢູ່ທາງເບື້ອງຊ້າຍ ໃສ່ເສື້ອສີຂຽວ ພົບກັບທະນາຄານພັດທະນາລາວຢູ່ທາງເບື້ອງຂວາ ໃສ່ເສື້ອສີຟ້າ. ທະນາຄານພັດທະນາລາວບອກວ່າ ເທື່ອນີ້ເປັນງານນີ້ ງານນີ້ເປັນງານນ້ອຍເນາະ ເພິ່ນວ່າງານນ້ອຍຢູ່ສຳລັບຂອງນີ້. ເອົາລະ ວັດໃໝ່ສວນລາດແຫຼງຂອງພວກເຮົາວ່າຈັ່ງໃດ? ສວນລາດແຫຼງພະຍາຍາມທີ່ຈະເຂົ້າມາໃກ້ ພະຍາຍາມທີ່ຈະຈີ້ທ້າຍເຮືອຂອງທະນາຄານພັດທະນາລາວຢູ່. ຕອນນີ້ເລີ່ມເຂົ້າສູ່ໂຄ້ງ ແລະ ກ້າວເຂົ້າສູ່ຊ່ວງທີສອງກັນແລ້ວ. ເອົາລະ ຕອນນີ້ມາເບິ່ງກັນວ່າພັດທະນາລາວຈະສາມາດທີ່ຈະໜີຫ່າງສວນລາດແຫຼງໄດ້ ຫຼື ບໍ່ໄດ້. ເອົາລະ ຕອນນີ້ພວກເຮົາສັງເກດເຫັນວ່າທາງທະນາຄານພັດທະນາລາວ LDB ນີ້ຢູ່ທາງເບື້ອງຂວາເນາະ ເລີ່ມຕີຕົວໜີຫ່າງຂອງທາງວັດໃໝ່ສຸວັນນະພູມອາຮາມສວນລາດແຫຼງໄປແລ້ວຕອນນີ້ ເພາະວ່າເຮືອຂອງທາງທະນາຄານພັດທະນາລາວນີ້ກໍຖືວ່າຕົວເຮືອທີ່ໃຊ້ນີ້ເປັນຮອງແຊ້ມເນາະ ຮອງແຊ້ມຂອງປີກາຍ ໃຊ້ສີພາຍທີ່ມີພະລະກຳລັງທີ່ແຂງແກ່ນ. ເອົາ ພວກເຮົາກໍຕ້ອງເອົາໃຈມາຊົມມາເຊຍທາງວັດໃໝ່ສຸວັນນະພູມອາຮາມສວນລາດແຫຼງຂອງພວກເຮົາວ່າຈັ່ງໃດ ຈະກ້າວເຂົ້າໄປສູ່ຮອບເລິກໆໄດ້ຫຼືບໍ່ສຳລັບເຮືອນີ້. ເອົາລະ ຕອນນີ້ສວນລາດແຫຼງ ສວນລາດແຫຼງມາເປັນກຳລັງໃຈ ສວນລາດແຫຼງຂອງພວກເຮົາ ເສື້ອສີຂຽວຢູ່ທາງເບື້ອງຊ້າຍ ພະຍາຍາມໄລ່ບົດໄລ່ບຽດ ພະຍາຍາມໄລ່ຈີ້ໄລ່ຕິດທາງດ້ານທະນາຄານພັດທະນາລາວ. ມາເບິ່ງກັນວ່າຕອນນີ້ສວນລາດແຫຼງຈະສາມາດແຊງໄດ້ບໍ່ ອີກຕື່ມ 100 ແມັດສຸດທ້າຍທີ່ໃກ້ຈະມາຮອດນີ້. ແຕ່ທະນາຄານພັດທະນາລາວຕອນນີ້ກໍຖືວ່າຈ້າວແລ້ວ ຈ້າວແລ້ວ ຈ້າວ ເອົາພະລະກຳລັງຈ້າວອອກຫ່າງໄກຈາກທາງວັດໃໝ່. ວັດໃໝ່ວ່າຈັ່ງໃດ? ສວນລາດແຫຼງ ສວນລາດແຫຼງ ຕົວແທນຂອງໝູ່ບ້ານ. ເອົາລະ ສວນລາດແຫຼງ ສວນລາດແຫຼງວ່າຈັ່ງໃດ? ຈະສາມາດທີ່ຈະຕີແຮງແຊງໜີທະນາຄານພັດທະນາລາວໄດ້ ຫຼື ບໍ່ໄດ້? ເຊິ່ງຕອນນີ້ທະນາຄານພັດທະນາລາວ LDB ຂອງພວກເຮົາເປັນເຮືອທີ່ເຢິງຢູ່ແລ້ວ. ໂອ້ຍ ພະລະກຳລັງເຫຼືອເຟືອ ເພິ່ນວ່າສ່ຳນີ້ຂ້ອຍຈະນຳໜ້າໄປກ່ອນ. ແຕ່ທາງເບື້ອງຊ້າຍ ເບື້ອງຊ້າຍຈະນຳທັນຫຼືບໍ່? ວັດໃໝ່ສວນລາດແຫຼງ ນຳຕິດໆ ນຳຕິດໆ ຍັງອີກ 100 ແມັດຈະເຂົ້າສູ່ເສັ້ນໄຊ ເຂົ້າເສັ້ນໄຊແລ້ວ. ກໍຖືວ່າຕາມຄາດເນາະທ່ານຜູ້ຊົມ ກໍຖືວ່າເປັນທາງທະນາຄານພັດທະນາລາວ ບໍ່ມີຄວາມຜິດພາດເນາະ ສຳລັບທະນາຄານພັດທະນາລາວ. ແມ່ນແລ້ວ ເຈົ້າ ກໍຖືວ່າໄດ້ແລ້ວ ຜ່ານເຂົ້າໄປຢູ່ໃນຮອບທີສີ່ ແລະ ທີສາມເນາະ. ຫາກວ່າຜູ້ໃດເສຍກໍຈະໄປຢູ່ໃນຮອບທີສາມ ຫາກຜູ້ໃດໄດ້ຊະນະກໍຈະໄປຢູ່ໃນຮອບທີສີ່. ເຊິ່ງຮອບທີສີ່ກໍຜ່ານເຂົ້າໄປໃນບ້ານໂພນສະອາດເນາະເມື່ອກີ້. ສະນັ້ນເຮັດໃຫ້ທະນາຄານພັດທະນາລາວຜ່ານເຂົ້າໄປຢູ່ໃນຮອບທີສີ່ ໄປພົບກັບໂພນສະອາດແນ່ນອນ. ແມ່ນລະ ເພາະວ່າມີທັງໂພນສະອາດທີ່ວ່າຊະນະທາງບ້ານເຊງລ້ອມເນາະ ບ້ານເຊງລ້ອມມາ. ສ່ວນຮອບທີສອງຂອງຄູ່ທີສາມ ທ່ານຜູ້ຊົມ ບ້ານໂນນສະຫວາດຢູ່ທາງເບື້ອງຊ້າຍ